ນີ້ ໂອ້ຍ ທີສີ່ນີ້ ໂທລະສັບຂ້ອຍນັ້ນ ສະບາຍເນາະພໍ່ໃຫຍ່ເນາະ. ເອີ ຫ້ອຍຈັກຫຼາຍແລ້ວນີ້. ນັ້ນແຫຼະ ຄົນມີເງິນນັ້ນແຫຼະ ຄົນມີເງິນ ຄົນມີໂທລະສັບເນາະພໍ່ໃຫຍ່. ຊາວຊັ້ນວ່າໃຫ້ແດ່ ໂຕນີ້ນັ້ນ ກໍຍັງບໍ່ທັນໄດ້ໄປອັນນັ້ນ ມັນຈັກມັນເປັນຫຍັງ ເປີດອັນນັ້ນຢູ່ໃດ ເປີດລູກຢູ່ຫາກມັນບໍ່ອັນນັ້ນໄດ້ບໍ່ແລະ. ເອີ ອັນນີ້ນັ້ນ ໄຟມັນນັ້ນ. ໂອ້ຍ ມັນຕົກນ້ຳຕົກໃນບໍ່ແມ່ ແລ້ວລອງຈັບ ອັນນີ້ຫັ້ນ ຫັ້ນ. ເອີ ຍີ່ຫໍ້ຊຳຊຸມຊ້ຳເດີ ພໍ່ແມ່ພີ່ນ້ອງເອີຍ ຂອງພໍ່ໃຫຍ່ນະ. ຫັ້ນ ມັນຫັກ ບັດນັ້ນລະມັນມອດໄປເລີຍ ມັນບໍ່ຂຶ້ນໜ້າຈໍມັນນະ. ໃສ ຢາກວ່າຢາກໄປໃຫ້ເຂົາເບິ່ງໃຫ້ ແລ້ວມັນເປັນຫຍັງຈັ່ງວ່າ. ມັນເປັນແບບນີ້ເລີຍແມ່ນບໍ່ພໍ່ໃຫຍ່? ເອີ ບໍ່ ບັດແລ້ວມັນກໍມອດ. ມອດແລ້ວບໍ່ລຸກເລີຍບໍ່? ລຸກ ເຮົາເປີດໃໝ່ກໍລຸກອີກ. ເອີ ຢ້ານເປັນນຳໂປຣແກຣມມັນເດີຊັ້ນນະ. ແຕ່ວ່າຈະມັນເປັນນຳຫຍັງ? ເອີ ແລ້ວເຮົາຊິໄປຖາມໝູ່ເນາະ ມັນເປັນອັນນີ້ເນາະ. ເອີ ເປັນອັນນີ້ໄດ໋. ບັດແລ້ວລະມັນມອດ ນີ້ເຫັນບໍ່ ມັນຊິມອດແລ້ວຫັ້ນ. ຈັກໜ້ອຍກໍວັບໄປແລ້ວກໍເບິດ ແລ້ວເປີດໃໝ່ກໍຂຶ້ນຄືເກົ່າ. ສີມັນນະ ມັນຫາກບໍ່ ໜ້າຈໍມັນບໍ່ຮຸ່ງຄືໝູ່ຄືອັນນີ້ນະ. ໂອ້ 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 ໂອ້. ມັນບໍ່ຂຶ້ນໜ້າຈໍນີ້ນະ. ບາງເທື່ອມັນເບິດໂປຣແກຣມມັນ ເຮົາຕ້ອງລົງໂປຣແກຣມໃໝ່ພໍ່ໃຫຍ່. ຈັ່ງວ່ານັ້ນແຫຼະ ຈັ່ງວ່າຈະໄປໃຫ້ເຂົາເບິ່ງໃຫ້ຢູ່. ເອີ ອ່ະ ດຽວຊິໄປຖາມໝູ່ ເຂົາແປງໂທລະສັບຢູ່. ຖາມເບິ່ງດູ ຖາມເບິ່ງໃຫ້ແດ່. ມັນເປັນແນວນີ້ ແນວນີ້ເນາະ. ຫັ້ນ ເຫັນບໍ່ຫັ້ນ? ເອີ ມັນ ດຳເຂົ້າ ດຳເຂົ້າ ແລ້ວກໍມອດ. ເອີ ມອດກໍມຶນຕະລືດເຂົ້າໂລດ ລະມິດ ສຽບໄຟກໍເຂົ້າ. ເຮົາຢ້ານມັນ ຄຳບໍ່ໄດ້ແນວໃດໜຶ່ງ ເຮົາຢ້ານມັນຕົກນ້ຳ ໂທລະສັບຕົກນ້ຳ. ຊິແມ່ນແນວນັ້ນແລ້ວ. ຄຳຕົກນ້ຳແລ້ວມັນຊັອດ ແລ້ວມັນຢາກເພເລີຍ ບໍ່ແມ່ນຫຍັງດອກ. ຄຳປ່ຽນກໍເບິດຫຼາຍ. ຈັ່ງວ່າແລ້ວບໍ່ໄດ້ໄປຖາມເຂົາ. ຊິຖາມໝູ່ເບິ່ງກ່ອນວ່າມັນຊິແປງໄດ້ບໍ່ແນວໃດ ບາງເທື່ອເຂົາໃຫ້ໄປເບິ່ງກໍແລ້ວແຕ່ພໍ່ໃຫຍ່ຫັ້ນນະ. ຄັນພໍ່ໃຫຍ່ມີເງິນກໍໃຫ້ເຂົາແປງໃຫ້ເບິ່ງ. ເອີ ແລະໜ່ວຍ ສອງໜ່ວຍນຳພໍ່ໃຫຍ່ໃຊ້ໄດ້ເບິດສອງເນາະນີ້ເນາະ. ໄດ້ເບິດ. ສີຟ້າເນາະກັບສີອັນນີ້ເນາະ. ຕັ້ງໂຕະກໍໃຊ້ໄດ້ເນາະ. ເອີ ແພດເພິ່ນໄປສັກຢາຢູ່ບ້ານໃດກໍພໍ່ໃຫຍ່ ພໍ່ໃຫຍ່ເວົ້ານະ? ບ້ານຫ້ວຍເມົາໃດ. ເອີ ໂອ້ຍ ຕະຫຼົກຈະບໍ່ພໍ່ໃຫຍ່ ເບິ່ງຕະຫຼົກບໍ່ ແນວນັ້ນບໍ່? ບໍ່ ເອົາຄວາຍມາຊຳ ອັນນີ້ເດ້ ຊຳກັນນັ້ນຢານີ້ ຫາກຜູ້ເຈົ້ານະກວ່າຊະຄວາຍ ເຫັນບໍ່ຫັ້ນ? ເອີ ຫັ້ນ ຕາດອກພິລຶກເນາະ. ເອີ ຜູ້ເຈົ້ານະກວ່າຄວາຍຢາ. ໃຫ້ເລັງເປົ້າອີກເນາະ ຜູ້ເຈົ້າກໍເນາະ. ເອີ ຫັ້ນ ເຫັນແລ້ວບໍ່? ເອີ ພໍ່ໃຫຍ່ກໍເບິ່ງຕະຫຼອດບໍ່ນີ້ບໍ່? ກໍບໍ່ໄດ້ເບິ່ງ. ເປີດເຫັນແລ້ວກໍເບິ່ງ. ຫັ້ນ. ໂອ້ຍ ຢາກໃຫ້ຜູ້ເຈົ້າມັນມາພີ້ເດ້. ເອີ ຊິບາຍເບິ່ງອັນຜູ້ອັນ ຜູ້ເລັງເປົ້າ ເລັງເປົ້າເມື່ອກີ້ນີ້ບໍ່? ຊິຊຳ ຂ້ອຍບໍ່ຊຳດອກຄວາຍ ຂ້ອຍຊິຊຳຜູ້ເຈົ້າມັນ. ເອີ ປາດໂທ້ ຍັງເປັນອັນນັ້ນເນາະ. ຍັງບໍ່ຄືວ່າອັນນັ້ນແທ້. ຄືວ່າຢາກໃຫ້ເລັງແທ້ເນາະພໍ່ໃຫຍ່ເນາະ. ຈັບໃຫ້ພໍ່ໃຫຍ່ຈັດການເນາະພໍ່ໃຫຍ່. ຊິຈັດການເພິ່ນເບິ່ງ. ຄວາຍກໍເອົາມາລ້ຽງໄປເລີຍເນາະພໍ່ໃຫຍ່ເນາະ. ເອີ ຄວາຍໄປຊຳຄວາຍ ໂຕນະກວ່າຊະຄວາຍນະ. ເອີ ຢາກໃຫ້ຄວາຍອັນຊຳກັນນັ້ນ. ເອີ ຈັກຊິເວົ້າໄປຫຍັງ. ເອີ ປະໜ່ວຍນັ້ນແລ້ວກໍຈັບໜ່ວຍນີ້ຕໍ່ເນາະພໍ່ໃຫຍ່ເນາະ. ເອີ ເບິ່ງອັນນີ້ແຫຼະ ເບິ່ງເຂົາອັນລົງອັນນີ້ລະ. ເຄີຍເຫັນບໍ່ຊັ້ນ ອັນມັນນັ້ນ ເຂົາ ຫຼືວ່າເຂົາຕໍ່ເອົາບໍ່ ຫຼືວ່າເຂົາເຮັດແນວໃດວະນີ້ນະ? ຂ້ອຍວ່າຊ່ວງຊິຕໍ່ເອົາ. ຢ້ານມີກາວຮ້ອນກາວຫຍັງເລີຍຕໍ່ ມັນເປັນຮູບນີ້ເດ້ ຮູບຄົນເຫັນບໍ່ຫັ້ນມັນ. ໂອ້ ແຕ່ວ່າເຂົາເຮັດເອົາຕິພໍ່ໃຫຍ່? ຈັ່ງວ່າ ຂ້ອຍເບິ່ງນີ້ ຂ້ອຍວ່າຊົງເຮັດເອົາ. ຢ້ານເຂົາເຮັດເອົາ ແຕ່ຄົນຈະມາເບິ່ງຢູ່ນີ້ນະ ຫຼາຍຄົນເບິ່ງນີ້ ຫົວມັນ ອັນນີ້ນະ. ເຈົ້າເບິ່ງ ຂ້ອຍມາເບິ່ງຫຼາຍເທື່ອແລ້ວ ຂ້ອຍເບິ່ງອັນນີ້ນະ. ຫົວມັນ ມັນແກ້ວ ມັນຫຼຽມເອົາເນາະ. ເປັນຮູບຄົນ ເປັນຕາ ເປັນຫູ ເປັນຫູດັງ ເປັນອັນນັ້ນຄັກແນ່ອີ່ຫຼີນະ. ເອີ ເປັນຮູບກໍຄືຕຸກກະຕາເນາະພໍ່ໃຫຍ່ເນາະ. ເອີ ຈະຄືຕຸກກະຕາເບິ່ງກວ່າຫັ້ນ. ເຮົາບໍ່ຊິເວົ້າແນວໃດຊັ້ນ ຂ້ອຍເບິ່ງ ເອົາແຫຼະ ມັນຈະມາເປັນວັນນີ້ຫັກ ເບິ່ງແນວໜຶ່ງມັນຈະຄືບໍ່ແມ່ນຄົນເຮັດ ຄືມັນເປັນເອງມັນ. ແລ້ວກໍຄົນຈັ່ງມາເບິ່ງ. ມັນແປກພໍ່ໃຫຍ່ ມັນເປັນຫຼາຍໂຕໂພດ ມັນບໍ່ຄືຊັ້ນນະເນາະ. ຈັ່ງນັ້ນແຫຼະ ຍັງເຂົາເຮັດເອົາເນາະພໍ່ໃຫຍ່ເນາະ. ຜູ້ມາປັ່ນເຂົ້າກໍບໍ່ມາຊ້ຳເນາະ. ໂອ້ ແນວໃດເດບາດນີ້. ອັນນັ້ນແຫຼະ ຍັງວ່າຂ້ອຍລະອຸກຢູ່ດຽວນີ້. ອັນນັ້ນໂທໃສ່ນ້ອງກໍແນວອື່ນກໍນັ້ນນະ ບັດຫຼານນີ້ບັດບໍ່ໄດ້ເຮັດຫຍັງອັນນີ້ນັ້ນ ກິນເຫຼົ້າເມົາແລ້ວກໍຢູ່ຫັ້ນແຫຼະ. ເມຍກໍບໍ່ໄດ້ຢູ່ນຳຫັ້ນດອກ ມື້ເຊົ້າມາວັນນີ້ມັນໄປຫາຮັບຈ້າງກ່ຽວເຂົ້າ ເມຍຮະ ເພິ່ນກໍຢູ່ຜູ້ດຽວຫັ້ນແຫຼະ. ງາມາແລ້ວ ເມົາຢູ່ຊັ້ນແຫຼະເນາະ ເມົາເລີຍໆໂລດນະອັນນັ້ນ. ບໍ່ໄດ້ກິນແນວອື່ນ ກິນແຕ່ເຫຼົ້າໝໍນີ້ນະ. ມັກເຫຼົ້າເນາະ ມັກເຫຼົ້າ ບໍ່ໄດ້ຂາດໂລດໃນຖົງເສື້ອນີ້ ຍ່າງໄປຕາມນັ້ນກໍຊ່ຳກັນກັບເຖົ້າພາຍ. ເຖົ້າພາຍນັ້ນກໍຄືກັນ ກໍຈັບ ນັ່ງຢູ່ເນາະ ທຳມະດາ. ອັນເຂົາໄປລົງຊິບລົງຫຍັງກະ ອັນນັ້ນອົດເອົາແດ່ກວ່ານີ້ ບໍ່ຈັບ ຈັບກຶກໂລດ ໄດ້ບໍ່ 10 ນາທີ ຈັບປັບ. ນີ້ໂທໃສ່ກໍບໍ່ຕິດບໍ່ຫຍັງນີ້ ຄືຊິຕາຍຄັກແລ້ວໂທລະສັບນະ. ເພິ່ນເວົ້າກັບພໍ່ໃຫຍ່ຕອນນັ້ນ ຄືວ່າໂທລະສັບເພິ່ນຢາກເພບໍ? ໂອ້ຍ ເພກະ ຄັນເຮົາຊື້ທຳມະດາມືຖື ອັນຄືວັນນີ້ນະ ມັນກະຊິຫຼາຍປານໃດ 300,000 ປາຍ ກະມີຢູ່ເງິນເນາະ. ກໍບໍ່ແມ່ນຊິບໍ່ມີ ກະໂຕກະມີທຸລະກິດຢູ່ ໝູ່ໄປລົງຊິບລົງຫຍັງໃຫ້ເລື້ອຍໆຢູ່. ໄປສອງສາມຄົນກະ ຄັນວ່າບໍ່ມີແທ້ກະຂໍດີກວ່າລູກເອີຍຫຼານເອີຍ ຊື້ໂທລະສັບນີ້ນະ ເຂົາກໍຊິໃຫ້ລະຫວາ. ອັນນີ້ບໍ່ ໄປຫຼິ້ນຢູ່ນຳຊາວຮຽວ ກັບອັນຕູ້ມີນັ້ນເດ້. ຕູ້ມີຜູ້ເວົ້າກັບຂ້ອຍນະ. ດຽວນີ້ນັ້ນໜີແລ້ວ ດຽວນີ້ອັນຕູ້ພາຍນັ້ນ ຕູ້ມີດຽວນີ້ນະ. ໝໍພອນ ແລ້ວກໍໝໍໜອມ ແລ້ວໄປລົງຊິບນັ້ນ. ນີ້ນະ ຂ້ອຍເບິ່ງຢູ່ນີ້ ຊິບມັນບໍ່ມີນະ. ເອົ້າ ພໍ່ໃຫຍ່ກໍເບິ່ງຕະຫຼອດບໍ່ ພໍ່ໃຫຍ່ ຄລິບນະ? ເບິ່ງເລື້ອຍເລີຍ ເບິ່ງ ມັນເດ້ງຂຶ້ນມາບໍ່ ແມ່ນບໍ່? ເບິ່ງໝູ່ອັນລົງຊິບກັບໝູ່ຄືກັນກັບຊຸມອັນໝໍໜອມມາລົງອັນໝໍມີນີ້ນະ ກັບຊາວຮຽວນັ້ນ. ເພິ່ນມັກກັນບໍ່ພໍ່ໃຫຍ່? ເອົ້າ ຊາວພໍ່ໃຫຍ່ເບິ່ງ ມັກບໍ່ມັກກະເຂົາລົງ. ແປວ່າຂອງເອົາຄົນໄປໃສ່ກັນແຫຼະ. ໃຫ້ເວົ້າຈັ່ງຊັ້ນຈັ່ງຊີ້ກໍເວົ້າຕາມມັນໝູ່ບອກຫັ້ນແຫຼະເນາະ. ຊາວຮຽວບໍ່ພໍ່ໃຫຍ່? ຄົນບ້ານໃດພໍ່ໃຫຍ່? ໃຜ? ຊາວຮຽວບໍ່ເຈົ້າວ່ານະ? ຊາວຮຽວຄົນບ້ານນ້ອງ ບ້ານນີ້ນາ ບ້ານຄຳແຄນນີ້ ນາຫວ່າຄຳແຄນນີ້ ໜອງກະລອງນີ້ເດ້. ໂອ້ ໂອ້ ຊາວຮຽວນັ້ນ. ເຂົາຮ້ອງແມ່ຕູ້ຮຽວ ຕູ້ຮຽວ ແລ້ວກໍເອົາຕູ້ມີໄປໃສ່ ຊາວຮຽວນັ້ນ. ນີ້ມັນມີຢູ່ໃນໂທລະສັບຂ້ອຍນີ້ກໍມີຢູ່ ຊາວຮຽວນັ້ນ. ມັນຂຶ້ນຢູ່ນີ້ ຂ້ອຍເປີດຫາກໍໄດ້ ບໍ່ຍາກໄປສັງ ກັບຕູ້ມີນະ.